ພະກິ່ງມີຢູ່ສີ່ອົງ ບໍ່ຮູ້ວ່າຂອງແທ້ຫຼືຂອງປອມ ແຕ່ວ່າກໍຄົງຊິເປັນຫຼາຍຮ້ອຍປີ ຫຼາຍເປັນພັນໆປີພຸ້ນແຫຼະ. ນີ້ມີຢູ່ສີ່ອົງ ແຕ່ລະອົງນີ້ກໍບໍ່ຮູ້ວ່າເປັນຂອງແທ້ຫຼືຂອງປອມ. ນີ້ ແລ້ວກໍເປັນເນື້ອທອງເຫຼືອງ. ຖ້າຜູ້ໃດຮູ້ກໍຄອມເມັນມາບອກແດ່ ຢາກປ່ອຍອອກ. ມີຢູ່ສີ່ອົງ ບໍ່ຮູ້ວ່າເປັນພະກິ່ງລຸ້ນໃດ. ນີ້ ເຫັນບໍ່ ແຕ່ລະອົງກໍ ມັນກໍຊິມີຢູ່ອົງໜຶ່ງແຕກຕ່າງ ຕ່າງໝູ່ ມີອົງໜຶ່ງ. ນີ້ ມັນກະຄືຊິຫຼາຍຮ້ອຍປີ ຫຼາຍເປັນພັນໆປີພຸ້ນແຫຼະ ພະກິ່ງນີ້. ນີ້ ມີຢູ່ສີ່ອົງ. ອົງນີ້ກໍແບບນີ້ນີ້ແຫຼະ. ນີ້ ຂະໜາດປະມານສອງຂໍ້ມື. ນີ້ ປະມານສອງຂໍ້ມື. ຄວາມສູງຂອງເພິ່ນປະມານສອງຂໍ້ມືກວ່າໆໜ້ອຍໜຶ່ງ. ສອງຂໍ້ມືກວ່າໆໜ້ອຍໜຶ່ງ. ເປັນເນື້ອທອງເຫຼືອງ. ທາງຫຼັງເພິ່ນກໍເປັນແບບນີ້ ທາງຫຼັງແບບນີ້. ທາງໜ້ານີ້ກໍຊິເປັນກີບບົວ ບົວຂວ້ຳບົວຫງາຍ. ຢາກປ່ອຍອອກຢູ່ ແຕ່ບໍ່ຮູ້ວ່າຜູ້ໃດສົນໃຈ ຜູ້ໃດຕ້ອງການ ກໍຕິດຕໍ່ມາໄດ້ ໃນເພຈນີ້ແຫຼະ. ນີ້ ມີຢູ່ສີ່ອົງ. ມີຢູ່ສີ່ອົງ ແບບນີ້. ບໍ່ຮູ້ວ່າເປັນຂອງແທ້ບໍ່ ຫຼືຂອງປອມ ແຕ່ຢາກປ່ອຍອອກ. ແຈ້ງບໍ່? ບໍ່ແຈ້ງ. ມີຢູ່ສີ່ອົງ ມີອົງນີ້ນີ້ຕ່າງໝູ່ ບໍ່ຮູ້ວ່າເປັນຂອງແທ້ບໍ່ ຫຼືວ່າ ກະຊິແມ່ນຂອງແທ້ແຫຼະ ພະກິ່ງ. ນີ້ ບໍ່ຮູ້ວ່າເພິ່ນສ້າງໃນປີໃດ. ໂຕນີ້ຫັ້ນບົວອ້ອມເລີຍ ມີອົງດຽວນີ້ບົວອ້ອມ. ເປັນທອງເຫຼືອງ. ກີບບົວອ້ອມເລີຍ ບົວຂວ້ຳບົວຫງາຍ. ກະຊິຕ່າງໝູ່ອົງນີ້ ມີຢູ່ສີ່ອົງ. ຖ້າຜູ້ໃດສົນໃຈກະຕິດຕໍ່ມາໄດ້ເລີຍ ຫຼືຄອມເມັນມາຖາມກໍໄດ້. ນັກ ຊຽນພະທັງຫຼາຍ ຫາກເຫັນຄລິບນີ້ ໄລນີ້ ກະເຊີນຕິດຕໍ່ມາໄດ້ກັບອາດຕະມາເລີຍ ຊິປ່ອຍ ເວົ້າກັນໄດ້ ລາຄາເທົ່າໃດເທົ່າໃດກະຕິດຕໍ່ມາ ຢາກບູຊາອົງລະເທົ່າໃດ ມີຢູ່ສີ່ອົງ ເປັນພະກິ່ງ ບໍ່ຮູ້ວ່າຢູ່ໃນຍຸກໃດ. ຜູ້ໃດສົນໃຈຕິດຕໍ່ມາໂລດເດີ.